ເອົາ ພີ່ນ້ອງ ຫຼັງຈາກທີ່ບ່າວລາເອັກເນາະພີ່ນ້ອງ ບໍ່ມີນ້ຳໃຊ້ເນາະ ຊຶ່ງໄດ້ສະເມີດນະ ທີ່ຊື້ຢູ່ໃນບ້ານຂອງຕົວເອງເນາະ ຊື້ຈາກຈີນນະ ມັນເສຍແລ້ວພີ່ນ້ອງ. ຕອນນີ້ຄືໃຫ້ພີ່ມັນເນາະ ບ່າວມັນຄົນເດີນທາງ ເອົາມາຈາກຝັ່ງໄທເນາະພີ່ນ້ອງ. ໂຕນີ້ລາຄາເທົ່າໃດພີ່? ໝື່ນກວ່າບາດ. ໝື່ນເທົ່າໃດ? 12,000 12,000 ເນາະ. ຄືອັນບ່າວໄທບ້ານນອກຊື້ມາສາມອັນແລ້ວເນາະ ສາມໜ່ວຍແລ້ວ ໄດ້ໂຕນີ້ເນາະ ໄດ້ສະເມີດນີ້ ແຕ່ວ່າຊື້ຈາກຈີນ ມັນເສຍເບິດພີ່ນ້ອງ. ຕອນນີ້ບ່າວໄທບ້ານນອກ ຫຼືວ່າບ່າວລາເອັກນະ ຕັດສິນໃຈເກັບເງິນຊື້ມາຈາກຝັ່ງໄທເນາະ. ຕອນນີ້ຄືຕິດໜີ້ເດີ. ໂອເຄ ໂອເຄ. ຕິດໜີ້ໄດ້ບໍ່? ໄດ້ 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 ຕິດໜີ້ໄດ້. ຍັງບໍ່ມີເງິນຈ່າຍນີ້ ແຮ່ງໄດ້ຕິດໜີ້ເດ້. ຕິດໜີ້ໄວ້ກ່ອນ. 12,000 ເນາະ. ເອີ 12,000. ໂອເຄບໍ່? ຕອນແລກນະ ອ້າຍວ່າຊິເອົາຂອງຍີ່ປຸ່ນມາໃຫ້ ພໍອ້າຍແກະເບິ່ງລາຄາແລ້ວ 25,000 ອ້າຍວ່າເອົາໄວ້ກ່ອນ. ມັນແພງໂພດເນາະ. ແພງໂພດ 25,000 ແລະເຄິ່ງແລງໄດ້ບັດນີ້. ເອີ ເຄິ່ງແລງ. ເອີ ມັນສອງແລງບໍ່? ອໍ ໂຕນີ້ລະວ່າຈັກແລງໂຕນີ້? ແລງໜຶ່ງ. ມາຈາກປະເທດຫຍັງກ່ອນ? ອີຕາລີ. ອີຕາລີເນາະ. ແມ່ນ. ໂອ້ ໜ້າຈະໂອເຄຢູ່. ອີຕາລີ ຮັບປະກັນ 1 ປີ. ຮັບປະກັນ 1 ປີເນາະ. ໂຕຂອງຍີ່ປຸ່ນນະ ເຄິ່ງແລງ ຮັບປະກັນ 2 ປີ ແຕ່ວ່າຫາກມັນເຄິ່ງແລງ ອ້າຍກໍເລີຍວ່າ ເອົ້າ ຢ້ານດູດນ້ຳຍາກ ອ້າຍກໍເລີຍເອົາໂຕແລງໜຶ່ງມາຊະ. ໂອເຄເນາະ. ໂຕນີ້ໄດ້ອັນໝ່ອງທີ່ບ່າວໄທບ້ານນອກ ແລ້ວວັນລະເອັກເຈາະນ້ຳນະ ປະມານ 50 ຫຼື 60 ແມັດ ປະມານນີ້ແຫຼະ. ແຕ່ວ່າເຮົາໃສ່ປະມານ 30 ກໍໂອເຄເນາະ ຄິດວ່າເນາະ. ໃສ່ປະມານ 30 30 ຫຼື 40 ເນາະ. 40 ເອົາເປັນ 40 ຊະ. 40 ເນາະ. 42 ກໍໄດ້ ເພາະວ່າຖ້າເອົາລົງຕາມຫຼາຍມັນດູດຂຶ້ນ ຢ້ານຂີ້ຊາຍເຂົ້າ ຢ້ານຂີ້ຕົມເຂົ້າແຫຼະ. ຮັບປະກັນແຄ່ມໍເຕີໄໝ້ ມໍເຕີພັງນີ້ ເຂົາຮັບປະກັນໃຫ້ ປ່ຽນໃຫ້. ໂອເຄ. ແຕ່ຖ້າຂີ້ຊາຍເຂົ້າຫຍັງເຂົ້ານີ້ ມັນ ເຂົາບໍ່ຮັບປະກັນຫັ້ນນະຄັບ. ໂຕທີ່ຂອງຂ້ອຍຊື້ຈີນ ຊື້ຢູ່ຮ້ານຈີນກໍແບບນີ້ຄືກັນ ແຕ່ວ່າມັນຈະຕ່າງເນາະ. ໂຕນີ້ມັນມີສະວິດຄືກັນ ແຕ່ໂຕນີ້ມັນຈະເປັນຂອງແທ້ເດີພີ່ນ້ອງເດີ ຕ່າງໂລດເນາະ. ອັນນີ້ຄື ອັນຫຍັງກໍເອີ້ນວ່າສະວິດທີ່ວ່າເວລາມັນຊັອດແລ້ວມັນຊິຕັດ ແມ່ນບໍ່? ແມ່ນບໍ່? ແມ່ນ. ໂຕນີ້ຄິດວ່ານະ ຕັດແຕັກ. ໂຕນີ້ໂຕທີ່ມັນຕັດຫັ້ນແຫຼະພີ່ນ້ອງ ເວລາອີ່ຫຍັງກໍມັນຊັອດອີ່ຫຍັງປະມານນີ້ແຫຼະ. 12,000 ນະຄັບທຸກຄົນ ໄທບ້ານນອກຕ້ອງໄດ້ ຊິແພງເກີນ. ຕິດໜີ້ເດີ ຕ້ອງໄດ້ຕິດໜີ້ພີ່ມັນເດີ ບັດນີ້ເດີ. ມັນຊິມີໂຕຖືກກໍມີທີ່ຫາອ້າຍຄືກັບໂຕ ແມ່ນ ສາມສີ່ພັນ. ແມ່ນໆ ໂຕຖືກກໍມີ ແຕ່ວ່າເຮົາບໍ່ກ້າໃສ່ແຫຼະ ໂຕມັນຖືກນະ. ສາມສີ່ພັນ 2,000 ແຕ່ວ່າພວກນັ້ນເຂົາບໍ່ໄດ້ຮັບປະກັນ. ບໍ່ໄດ້ຮັບປະກັນແມ່ນບໍ່? ບໍ່ ແລ້ວກໍຊິມີ 19,000 25,000 ມີເບິດເລີຍ. ມີເບິດເລີຍ. ແຕ່ວ່າສາມສີ່ພັນນະ ກໍຖາມເຈົ້າວ່າເຈົ້າບໍ່ເອົາແມ່ນບໍ່? ບໍ່ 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 ບໍ່ເອົາໂຕນັ້ນ ບໍ່ກ້າໃສ່ແຫຼະ ສາມສີ່ພັນ ຢ້ານມັນເສຍອີກແມ່ນ ຢາກໃສ່ໂຕສູງໆໂລດ ໂຕກໍດີໆ ລອງເບິ່ງ. ຂອງເອງໄດ້ ຊິໄປປາໄດ້. ໂອເຄ ໂອເຄ ລາວຟ້າວເດ້ພີ່ນ້ອງ ຟ້າວຊິໄປຫານາງເອກແຕ່ລະຊ່ອງຂອງລາວເນາະ ແຕ່ລະຄົນກຳລັງລໍຖ້າແຕ່ງໂຕງາມໆຢູ່ເຮືອນຖ້າເລີຍພີ່ນ້ອງ ລາວກໍເລີຍຕ້ອງຟ້າວໄປນະ ຕອນນີ້ນະ. ເອົາແນ່ ມັນສຽບຢູ່ເວີຍລະ. ໂອເຄ ເຈົ້າຊິໄປກໍໄປ ຈັ່ງໃດເຮົາກໍຂໍຕິດໜີ້ກ່ອນໄດ້ຊັ້ນ. ໂອເຄ ໂອເຄ. ເນາະ. ໂດຍ. ລອງເທົ້າເດ້ຊະ. ເອົາ ເອົາລອງເທົ້າ ລອງເທົ້າຄືອັນພີ່ນ້ອງຢູ່ໃນບ້ານເນາະ ຢາກໄດ້ລອງເທົ້າຟາດກະຕໍ້ນະພີ່ນ້ອງ ໂຕດີໆແດ່ເນາະ ກໍເລີຍໃຫ້ພີ່ມັນເອົາມາໃຫ້ເນາະ ໂຕຟາດກະຕໍ້ໃນກ່ອງ ລອງເທົ້າເດີພີ່ນ້ອງເນາະ. ເກີບ ເກີບ ເກີບຟາດກະຕໍ້ເນາະ ອັນຄົນຢູ່ໃນໝູ່ບ້ານນະ ເຮືອນຂ້າງໆແຫຼະ ລາວຢາກໄດ້ ລາວວ່າມັກຟາດກະຕໍ້ ແຕ່ວ່າຊື້ຢູ່ລາວນີ້ ລາວຊື້ມາສາມຄູ່ ແຕ່ວ່າມັນຂາດເບິດ ກໍເລີຍຕັດສິນໃຈຊື້ຂອງແທ້ນັນຢາງຈາກປະເທດໄທເນາະ ຈາກຝັ່ງໄທນີ້ ໂຕນີ້ນັນຢາງໂຕດີເນາະ ລາຄາ 350 ບໍ່? 350. ໂອເຄ ບັດແລ້ວຈ່າຍເງິນໃຫ້ເນາະ. ໂດຍ ໂດຍ ໂດຍ. ຕິດໜີ້ໝົດເລີຍເນາະ. ໂອເຄ. ຕິດໜີ້ທັງສອງຢ່າງເລີຍວັນນີ້. ເອົາຖົງ ເອົາຖົງນຳ. ຟ້າວໄປແລ້ວບໍ່ນີ້? ເອີ ເກັບກະເປົາກ່ອນ. ໂອ້ ຊິໄປແລ້ວພີ່ນ້ອງ ລາວຟ້າວຢາກໄປຫານາງເອກຂອງລາວ. ລາວມາລາວເລື້ອຍເນາະ ພີ່ມັນມາຕະຫຼອດເນາະ ເພາະວ່າລາວມາເຮັດຄອນເທັນຢູ່ຝັ່ງລາວຕະຫຼອດເລີຍລະ ຄອນເທັນຢູ່ຝັ່ງໄທບໍ່ຄ່ອຍມີເລີຍເນາະ ມີແຕ່ຝັ່ງລາວ. ຕອນນີ້ກໍໄດ້ຊື້ໄດ້ສະເມີດມາແລ້ວ ດຽວເຮົາຈະທຳການຕໍ່ເນາະ ຕ້ອງໃສ່ທໍ່ ເຮົາຊິລອງຕໍ່ແລ້ວບັດນີ້ ຈັ່ງບໍ່ມີນ້ຳອາບຫຼາຍມື້ແລ້ວພີ່ນ້ອງເອີຍເນາະ ຫາອາບນ້ຳຫ້ວຍກໍຄັນເບິດ. ທຸກຄົນ ຄືຕອນນີ້ບ່າວລາເອັກໄດ້ສະເມີດດູດນ້ຳໃໝ່ແລ້ວເນາະ ບ່າວລາເອັກບໍ່ມີນ້ຳອາບປະມານເດືອນໜຶ່ງແລ້ວເນາະທຸກຄົນເນາະ ທີ່ວ່າບໍ່ມີນ້ຳອາບນະ ເພາະວ່າໄດ້ເສຍເນາະ. ຊື້ມາຈາກຈີນເນາະພີ່ນ້ອງ ນີ້ເນາະ. ອັນນີ້ດຽວຈະເອົາມາປຽບທຽບເນາະ. ອັນນີ້ຄືຂອງຈີນເດີທຸກຄົນເດີ ໃຊ້ມາປະມານເດືອນປາຍເນາະ ຊື້ມາລ້ານຫ້າເນາະທຸກຄົນ ລ້ານຫ້າກໍຕົກຢູ່ປະມານ 4000 ເນາະ 3000 ບໍ່ ປະມານ 3000 ນີ້ແຫຼະເນາະ 3000 ຫຼືວ່າ 4000 ນີ້ແຫຼະ 4000 ບາດນີ້ແຫຼະພີ່ນ້ອງ. ບ່າວໄທບ້ານນອກຊື້ມາໃຊ້ປະມານເດືອນປາຍເນາະ ແລ້ວກະເສຍພີ່ນ້ອງ. ແລ້ວກະຢູ່ທາງໃນນະ ບ່າວໄທບ້ານນອກຊື້ມາໃຊ້ປີໜຶ່ງ ແລ້ວກະເສຍເນາະ ເປັນສອງອັນແລ້ວພີ່ນ້ອງເນາະ. ແລະວັນນີ້ບ່າວລາເອັກນະ ໄດ້ຕິດໜີ້ບ່າວມັນອີກເນາະ ວ່າບ່າວລາເອັກຊື້ຢູ່ຝັ່ງລາວ ໃຊ້ຈັ່ງໃດມັນກະເສຍເນາະ ຈົນບໍ່ກ້າຊື້ແລ້ວຢູ່ຮ້ານຈີນເນາະ. ອັນນີ້ຄື Made in China ເນາະ ອັນນີ້ຄື Made in Italy ເນາະ ປະເທດອິຕາລີເນາະພີ່ນ້ອງ. ຕ່າງກັນເລີຍເນາະ ໂຕນີ້ມັນຈະຍາວກວ່າໂຕນີ້ເນາະ ລາຄາ 12000 ເນາະ. ບ່າວໄທບ້ານນອກຍັງບໍ່ທັນໄດ້ຈ່າຍພີ່ມັນເລີຍເນາະ ຕິດໜີ້ລາວເນາະ. ດຽວບ່າວໄທບ້ານນອກ ຫຼືວ່າລາເອັກເນາະ ຫາເງິນແລ້ວກະໃຊ້ໜີ້ລາວເນາະ ຈະລອງມາໃຊ້ເບິ່ງໂຕນີ້ພີ່ນ້ອງ ມັນຈະດີປານໃດເນາະ ມັນຊິດົນສ່ຳໃດ. ໂຕນີ້ຮັບປະກັນຢູ່ 1 ປີນະ ແຕ່ວ່າໂຕນີ້ຂອງຈີນບໍ່ມີຮັບປະກັນເດີເນາະ ລາວວ່າຊື້ມາແລ້ວກໍຄືແລ້ວເລີຍເນາະ ບໍ່ມີຮັບປະກັນ. ແຕ່ໂຕນີ້ມີໃບຮັບປະກັນເນາະ ຖ້າປີໜຶ່ງນະ ເຄື່ອງມັນເສຍເນາະ ບໍ່ໄດ້ຖືກຫຍັງ ອັນທາງຮ້ານເພິ່ນກໍຈະເຊັກເບິ່ງໃຫ້ເນາະທຸກຄົນເນາະ. ນີ້ສາຍມັນເນາະ ໂຕນີ້ໜ້າຈະເປັນສະວິດອັນເຄື່ອງຕັດເນາະ ເວລາມັນຊັອດມັນຫຍັງເນາະ ມັນກໍຈະຕັດຢູ່ໃນນີ້ເນາະທຸກຄົນເນາະ. ໂຕນີ້ມັນກັນດີເນາະ. ດຽວຍາມມື້ແລງກ່ອນເນາະ ເຮົາຊິມາຕໍ່ເນາະ ຫຼືວ່າເຮົາຊິມາໃສ່ທໍ່ນຳກັນ ແລ້ວກໍຢ່ອນລົງເນາະ ໂຕນີ້. ແລ້ວກໍມັນແຖມເຫຼັກໃຫ້ເນາະ ເຫຼັກທີ່ເຮົາຈະຢ່ອນລົງເນາະທຸກຄົນ. ໂອ້ ແພງຂະໜາດເລີຍທຸກຄົນ ເພາະວ່າໃຊ້ຂອງຖືກໆ ກະຄືວ່າແຫຼະເນາະ ຂອງຈີນມັນກະເພໄວທຸກຄົນ ກໍເລີຍຕ້ອງໄດ້ໃຊ້ໂຕດີໆແດ່ເນາະ. ບັດນີ້ຊິລອງໃຊ້ເບິ່ງ ຖ້າໂຕນີ້ເສຍເນາະ ໄດ້ໂຕນີ້ຊື້ມາແລ້ວຍັງເສຍອີກ ສົມມຸດຫັ້ນນະ ກະຖືວ່າຈົບ ບໍ່ຕ້ອງອາບນ້ຳເລີຍເນາະ ບໍ່ມີເງິນແລ້ວ. ອັນນີ້ກະຍັງຕິດໜີ້ເພິ່ນເນາະ ຍັງບໍ່ທັນໄດ້ຈ່າຍເທື່ອທຸກຄົນ. ໂອ້ ດຽວເຮົາຊິມາແກະເບິ່ງເນາະ ໂຕນີ້ເນາະ ນີ້. ໂຕ ໂອ້ ໜັກ ຫຍັບອອກກ່ອນ ທັນຍາ ຫຍັບອອກກ່ອນ. What's up? ມັນຊິມີຄູ່ມືເນາະ ຢູ່ໃນນີ້ໃຫ້ເຮົາອ່ານເນາະ ນີ້ເນາະ ກ່ອນໃສ່ຈັ່ງໃດຈັ່ງໃດ ທຸກຄົນ. ໂຕນີ້ຍາວ ຂາດລາດເລີຍໂຕນີ້ເນາະ. ນີ້ ເອົາ ທຸກຄົນ ດຽວຕອນແລງເຮົາມາລຸ້ນນຳກັນວ່າມັນຊິແຫ້ງສ່ຳໃດເນາະ. ດຽວເຮົາໄປເບິ່ງກັນເນາະຕອນແລງ. ຕອນນີ້ຄືອາກາດມັນຮ້ອນ ເຮົາຍັງບໍ່ທັນໄດ້ລົງເທື່ອທຸກຄົນ. ດຽວເຈີກັນຕອນແລງເນາະ.